ສະບາຍ ສະບາຍດີປີໃໝ່ເດີ. ໂດຍ ສະບາຍດີປີໃໝ່. ວ່າໃດ? ເປັນແນວໃດເລື່ອງເຮືອນ? ຄືໄດ້ຍິນຂ່າວບໍ່ດີຊະດອກ. ຈະໂທມາເລື່ອງນີ້ນະ? ແມ່ນ ນ້ອງກໍຢາກຮູ້ຫັ້ນນະ. ເຈົ້າເບິ່ງຄລິບຈົບແລ້ວບໍ່ຊັ້ນນະ? ກຳລັງເບິ່ງໄດ້ເຄິ່ງໜຶ່ງ ເພາະວ່າໂທຖາມບ່າວບອດກ່ອນວ່າ. ໂອ້ ກະເລື່ອງນີ້ນະ ຂ້ອຍກະບໍ່ຮູ້ລາຍລະອຽດປານໃດໄດ໋ນ້ອງແຕເອີຍ ເພາະວ່າຂ້ອຍກໍໄດ້ເຫັນໃນຄລິບຄືກັນ. ເພາະວ່ານ້ອງຢາກຮູ້ວ່າ ເອົາ ນ້ອງຫຍັງຫັ້ນນະ ເປັນຫຍັງເພິ່ນຄືຍົກເລີກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂດຍ ໂດຍ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເບິດສູ່ໝ່ອງສູ່ບ່ອນເນາະ. ເປີດພາບຂຶ້ນມາມື້ນີ້ກໍຄືບ່າວບອດມີຄລິບອອກມາໃຫ້ FC ເບິ່ງອີກແລ້ວພີ່ນ້ອງເນາະ ກໍຄືເລື່ອງຂອງນ້ອງແຕ ພີ່ນ້ອງ ນ້ອງແຕເພິ່ນໂທມາຫາບ່າວບອດພີ່ນ້ອງເອີຍ ເພິ່ງຈະວາງສົດໆ ໝາດໆ ຕອນນີ້ເລີຍພີ່ນ້ອງ. ບ່າວບອດກໍຢູ່ເຮືອນພໍດີມື້ນີ້ເນາະ ບໍ່ໄດ້ໄປຫຼິ້ນໃສ ຢູ່ເຮືອນຄາຍາກລູກພີ່ນ້ອງເອີຍ. ອັນນີ້ລູກກໍໄດ້ນອນເຝົ້າລູກນອນພີ່ນ້ອງເອີຍ. ເມຍບໍ່ຢູ່ ເມຍເພິ່ນໄປ ພາຫຼານໄປໂຮງໝໍ ຫຼານລູກຂອງອ້າຍເມຍ ລາວເລີຍໄປນຳ ໄປຢ້ຽມເພິ່ນແຫຼະ ໄປມຸກດາຫານພຸ້ນລະ ເປັນຊາຍຕິ່ງ ອັນນັ້ນກໍໄດ້ໄປລະ ຈັກມາຫຼືຍັງ ບ່າວບອດກໍຍັງບໍ່ໄດ້ໂທຖາມຢູ່ພີ່ນ້ອງ. ບ່າວບອດກໍເລີຍຍາກລູກ ເວົ້າງ່າຍໆຊະ ບໍ່ໄດ້ໄປໃສບາດນີ້ ເອົາລູກເອົາເຕົ້າຫຼິ້ນກໍບໍ່ໄດ້ໄປເນາະ. ເອົາ ພີ່ນ້ອງເອີຍ ບ່າວບອດກະຊິໄດ້ພາ FC ໄປຟັງນຳກັນພີ່ນ້ອງເອີຍ. ນ້ອງແຕເພິ່ນເວົ້າແບບນີ້ ເລື່ອງຜູ້ໃຫຍ່ພີ່ນ້ອງເອີຍ. ໄປຟັງເຫດຜົນຂອງນ້ອງແຕເບິ່ງດູ ເພິ່ນຊິວ່າຈັ່ງໃດເນາະພີ່ນ້ອງ. ຄລິບນີ້ໃຫ້ FC ຟັງໃຫ້ຈົບພີ່ນ້ອງເອີຍເນາະ. ເລື່ອງຂອງເລື່ອງກໍໄດ້ ເອົາ ບາດນີ້ພີ່ນ້ອງເອີຍ ມີແຕ່ວ່າເພື່ອບໍ່ເປັນການເສຍເວລາພີ່ນ້ອງເອີຍເນາະ ກໍພາກັນໄປຟັງພ້ອມໆກັນເລີຍ ທີ່ນ້ອງແຕເພິ່ນໂທມາແລ້ວ ບ່າວບອດບັນທຶກຄລິບມາໃຫ້ FC ຟັງເນາະ. ໄປ ຫຍັງນ້ອງແຕ ຄືເຫັນໂທມານີ້? ໂດຍ ສະບາຍ ສະບາຍດີປີໃໝ່ເດີ. ໂດຍ ສະບາຍດີປີໃໝ່. ວ່າໃດ? ເປັນແນວໃດເລື່ອງເຮືອນ? ຄືໄດ້ຍິນຂ່າວບໍ່ດີຊະດອກ. ຈະໂທມາເລື່ອງນີ້ນະ? ແມ່ນ ນ້ອງກໍຢາກຮູ້ຫັ້ນນະ. ເຈົ້າເບິ່ງຄລິບຈົບແລ້ວບໍ່ຊັ້ນນະ? ກຳລັງເບິ່ງໄດ້ເຄິ່ງໜຶ່ງ ເພາະວ່າໂທຖາມບ່າວບອດກ່ອນວ່າ. ໂອ້ ກະເລື່ອງນີ້ນະ ຂ້ອຍກໍບໍ່ຮູ້ລາຍລະອຽດປານໃດໄດ໋ນ້ອງແຕເອີຍ ເພາະວ່າຂ້ອຍກໍໄດ້ເຫັນໃນຄລິບຄືກັນ. ເພາະວ່ານ້ອງຢາກຮູ້ວ່າ ເອົາ ນ້ອງຫຍັງຫັ້ນນະ ເປັນຫຍັງເພິ່ນຄືຍົກເລີກແນວນີ້ຫັ້ນນະ. ໂອ້ ເຈົ້າຢາກຮູ້ວ່າເຈົ້າຜິດຫຍັງນະບໍ? ແມ່ນ. ອັນນີ້ກະຂ້ອຍຕອບບໍ່ໄດ້ເດີ ເພາະວ່າມັນແລ້ວແຕ່ເພິ່ນໄດ໋ນ້ອງແຕເອີຍ. ເຈົ້າ ຢ້ານວ່າເຈົ້າຮູ້ຫັ້ນນະ. ຂ້ອຍ ຕາມທີ່ຂ້ອຍເບິ່ງໃນຄລິບນະ ກະຄືເຫັນນີ້ແຫຼະນ້ອງແຕ ວ່າ ຈັກຊິວ່າຈັ່ງໃດລະ. ເວົ້າງ່າຍໆ ຖ້າຈະເອົາເປັນວ່າ ຂ້ອຍຊິຕອບເຈົ້າ ເຈົ້າເບິດອັນດວງແລ້ວ ດວງບໍ່ແຮງ ດວງບໍ່ມີແລ້ວ. ໂດຍ ກະດີໃຈແລ້ວ ເພິ່ນເຮັດໃຫ້ສ່ຳນັ້ນ ກະນ້ອງກະດີໃຈແລ້ວຫັ້ນນະ. ເພິ່ນເຮັດໄດ້ສ່ຳນັ້ນກະຖືວ່າໂອເຄແລ້ວເນາະ. ແມ່ນ ໆ. ແລ້ວເຈົ້າດຽວນີ້ທີ່ໂທມານີ້ ຮູ້ສຶກເສຍໃຈຢູ່ບໍ່ນີ້? ເສຍໃຈແຫຼະເນາະ ເພາະວ່ານ້ອງບໍ່ໄດ້ເບິ່ງຄລິບສອງມື້ແລ້ວ ກຳລັງໄດ້ມາເບິ່ງມື້ນີ້ ນ້ອງເຂົ້າໄປວ່າພໍດີເຫັນຫັ້ນນະ. ແລ້ວບັດນີ້ໃນເມື່ອເປັນແບບນີ້ແລ້ວ ຂ້ອຍຊິຖາມຄືນເດີ. ໂດຍ. ເຈົ້າຍັງຊິມາຢູ່ບໍ່ບາດນະ? ກະເມືອຫັ້ນແຫຼະ ເຮັດຈັ່ງໃດຊະ? ຮະ? ໄດ້ສ່ຳນັ້ນກະເມືອຫັ້ນແຫຼະ. ໂອ້ ໄດ້ສ່ຳນັ້ນກະຍັງຊິມາ. ແມ່ນ. ເພາະວ່າຈາກທີ່ອ້າຍເບິ່ງຄລິບນີ້ ເພາະວ່າຍົກເລີກເບິດຄູ່ອັນແລ້ວໃດ໋ ນ້ອງແຕເອີຍ. ໂດຍ. ເພາະວ່າມັນແບບນີ້ ເພິ່ນວ່າບ່າວບອດບ່າວໂອລິວ່າ FC ຄອມເມັນຢູ່ ບໍ່ບອກສອນນ້ອງແຕໃຫ້ຮູ້ຈັກຂອບບຸນຂອບຄຸນຜູ້ໃຫຍ່ ເພິ່ນວ່າ. ອັນນີ້ນ້ອງກໍຍອມຮັບຜິດວ່າ ຮູບແບບລາງເທື່ອນ້ອງກໍພ້າວມີວຽກ ລາງເທື່ອນ້ອງກໍເວົ້າວ່າ ໂທນີ້ເດີບ່າວ ກໍເລີຍລືມໄປເລີຍຫັ້ນນະ. ຄືເຮົາເວົ້າກັນ 13 ນັ້ນ ໂທລະສັບນ້ອງພັດຮ້ອນ ບັດນີ້ແບບມັນເຕືອນແລ້ວມັນຕັດສາຍໄປເລີຍ ກຳລັງຊິໂທກັບ ເຈົ້າວ່າໄປຮັບເມຍກ່ອນວ່າ ກໍເລີຍຢ່າຫັ້ນເດ. ໂຕ ໄດ້ສ່ຳໃດກໍເອົາແລ້ວ ນ້ອງແຕ ສາທຸບຸນນຳເຈົ້າແຫຼະ. ໂດຍ ຄລິບນີ້ນ້ອງກໍຊິມາຂອບບຸນຂອບຄຸນແມ່ໄດ້ບັດນີ້ ຄັນແມ່ນວ່າມັນເປັນແບບນັ້ນແລ້ວຫັ້ນນະ. ອໍ ແບບວ່າແລ້ວແຕ່ເພິ່ນນະເນາະ. ແມ່ນ. ມັນຂອບບຸນຂອບຄຸນກໍມັນສາຍແລ້ວ ແຕ່ວ່າເຈົ້າຕ້ອງໄດ້ຂອບຄຸນຢູ່ແລ້ວ ນ້ອງແຕ ແນວໃດກໍໄດ້. ກະນ້ອງກໍຮູ້ວ່າມັນສາຍແລ້ວ ແຕ່ເຮົາກະເຮັດຈັ່ງໃດຊະ ລູກ ເຮົາຜິດພາດໄປແລ້ວເດ້. ເຈົ້າກໍຮູ້ສຶກຜິດຢູ່ບໍ່ລະ? ກໍຮູ້ສຶກຜິດ ເພາະວ່າ ຮູບແບບເນາະ ຄືຢູ່ທາງພີ້ເນາະ ຄັນແມ່ນວ່າເຮົາໄປເວົ້າແບບຂອບບຸນຂອບຄຸນເດີ ມັນພັດບໍ່ຄືບ້ານເຮົາຫັ້ນນະ ເຂົາກໍແນມເຮົາເປັນຄົນແບບໜຶ່ງອີກຫັ້ນນະ. ອໍ ເນາະ ນ້ອງແຕ ມາຢູ່ກະ ຫ້ອງນ້ຳກໍບໍ່ມີ ບາດນີ້ນ້ຳກໍບໍ່ມີ ເຈົ້າຊິມາຢູ່ໄດ້ຈັ່ງໃດ ຈັ່ງວ່າຈັ່ງຊິມາ? ນ້ຳກໍຫາຂໍໃຊ້ແຖວບ້ານຫັ້ນແຫຼະກ່ອນ. ໂອ້ ເຈົ້າຊິມາກັບໃຜ? ກັບອັນນ້ອງບອຍນະບໍ່? ແມ່ນ. ເປັນແນວໃດຄືຢາກພາກັນມາແທ້ນ້ອງແຕ? ອ້າຍຂໍຖາມເຫດຜົນແດ່ຈັກໜ້ອຍມາ. ນ້ອງອະຢາກເມືອ ນ້ອງນະ ເພາະວ່ານ້ອງຢູ່ພີ້ມັນກະມ່ວນບໍ່ ມັນກະມ່ວນ ຫາກມັນກະຫຼາຍສິ່ງຫຼາຍແນວຢູ່ດອກ ເພາະວ່າເຮົາມາຢູ່ເຮືອນເພິ່ນເນາະ ເຮົາເຮັດຫຍັງບໍ່ໄດ້ແນວນີ້ຫັ້ນນະ ເຮົາພັດເກງໃຈເພິ່ນບັດນີ້. ເຫັນຄລິບແລ້ວຂ້ອຍກໍບໍ່ຈັກແນວບອກນ້ອງແຕເອີຍ ຖ້າຢາກຮູ້ລາຍລະອຽດນີ້ ອ້າຍຂໍແນະນຳເຈົ້າຕ້ອງຖາມບ່າວໂອລິເດີ ເພາະວ່າອ້າຍກໍບໍ່ໄດ້ເວົ້າກັບທາງເອື້ອຍຈູລີເພິ່ນເລື່ອງເຮືອນເລື່ອງຊານນີ້ນະ ເພາະວ່າບ່າວໂອລິເພິ່ນເປັນສະພານບຸນເດ້ ເຮັດໃຫ້ເຈົ້ານະ ຂ້ອຍໄປຖ່າຍນຳລາວຊື່ໆໃດ໋. ເພາະວ່ານ້ອງກະເບິ່ງຄລິບ ນ້ອງກະຍັງຕົກໃຈເລີຍນະວ່າ ເອົ້າ ວ່ານ້ອງຜິດຫຍັງ ຫຼືແບບ ຫຼືວ່ານ້ອງຜິດຕັ້ງແຕ່ນ້ອງເວົ້າວ່ານ້ອງຢາກໄດ້ເຮືອນຊົງໂມເດີນ ບໍ່ຈັກ. ອັນນີ້ອ້າຍກໍບໍ່ເຂົ້າໃຈນຳເດີ ໂຕນີ້ນ້ອງແຕ. ເພາະວ່ານ້ອງຄິດແຕ່ແນວດຽວນັ້ນ ເພາະວ່ານ້ອງເວົ້າອອກມາມີກະຄລິບດຽວຫັ້ນແຫຼະ ໂຕບ່າວຖາມວ່າແມ່ນຢາກໄດ້ເຮືອນຊົງຫຍັງແຮງ ນ້ອງເລີຍວ່າຢາກໄດ້ຊົງໂມເດີນຫັ້ນເດ. ແມ່ນວ່ານ້ອງຢາກໄດ້ກະໃຫ້ເພິ່ນຄຸມ ໃຫ້ເພິ່ນເຮັດໃຫ້ ມັນກະບໍ່ແມ່ນ ແມ່ນວ່າເພິ່ນເຮັດໃຫ້ແບບໃດໃຫ້ ເຮົາກະເອົາ ແນວນີ້ຫັ້ນ. ແມ່ນຢູ່ ອ້າຍຖາມຕອນນັ້ນເນາະ ອ້າຍໄດ້ຖາມເຈົ້າອີ່ຫຼີວ່າ ຖ້າໃຈມັກແທ້ນີ້ ເຈົ້າມັກຊົງໃດ? ອ້າຍຖາມເນາະ. ແມ່ນ. ແລ້ວເຈົ້າຕອບຂ້ອຍມາວ່າ ມັກຊົງໂມເດີນ. ໂອ້ ສະແດງວ່າເຈົ້າໂທດອ້າຍເດ້ນີ້ເນາະ ອ້າຍເປັນຜູ້ຜິດເດ້ນີ້ ເຮັດໃຫ້ອັນນັ້ນນະ. ບໍ່ແມ່ນ ເພາະວ່າແບບ ຖ້າແມ່ນວ່າແບບຫຼາຍຄົນເຂົາກໍຖາມແນວນີ້ຫັ້ນນະ ແບບເຂົາຖາມແບບເປັນຜູ້ຫຍ່ອງຜູ້ໃຫຍ່ ຫຼືແບບຄົນຮູ້ຈັກ ແບບທາງເຟສອີ່ຫຍັງອີ່ຫຼີຫຼໍນະ ເພິ່ນກໍຖາມວ່າ ຖ້າແມ່ນວ່າເຮັດເຮືອນໃໝ່ ນ້ອງຢາກໄດ້ຊົງຫຍັງ ຢາກໄດ້ແບບໃດຫັ້ນນະ. ອໍ ເວົ້າງ່າຍໆ ຖ້າເຈົ້າກໍເລີຍເວົ້າຕາມໃຈຕົວເອງມັກນະເນາະ. ແມ່ນ ນ້ອງກໍບໍ່ໄດ້ຄິດວ່າມັນຊິຜິດແນວນີ້ຫັ້ນນະ. ມັນຜິດແຮງບ່ອນທີ່ວ່າ ຈາກຂ້ອຍໄດ້ຟັງເອື້ອຍເພິ່ນເວົ້າໃນບ່ອນທີ່ວ່າເຈົ້າບໍ່ມັກຂອບບຸນຂອບຄຸນທາງຜູ້ທີ່ເພິ່ນຊ່ວຍເຂົ້າມາແລ້ວ ພັດ ຊ່ອຍໄປຫຍັງ ເພິ່ນວ່າ ຄວາມໝາຍນະ ຊ່ອຍໄປແລ້ວບໍ່ຮູ້ສຶກສະບາຍໃຈເລີຍ. ອີກຢ່າງ ທາງເຂົາເຈົ້າພັດບໍ່ເຄີຍອອກມາວ່າຢາກຂອບຄຸນເພິ່ນຢ່າງຈິງໃຈ ຈັ່ງຊັ້ນຈັ່ງຊີ້ຫັ້ນນະ ມາແລ້ວກໍເສີຍ ຄືພໍ່ຈ້ອຍກໍໄດ້. ແບບທາງນັ້ນເນາະ ບໍ່ແມ່ນວ່ານ້ອງຊິເວົ້າເອົາພໍ່ດອກ ເພາະວ່າທາງນັ້ນນະ ແບບເພິ່ນບໍ່ຮູ້ຫຍັງ ຫາກກໍແມ່ນຢູ່ວ່າເປັນພໍ່ຄົນ ແລ້ວແບບເພິ່ນກໍມັກເປັນຄົນງຽບໆ ຄັນແມ່ນວ່າອີ່ຫຍັງ ແບບເວົ້າງ່າຍ ຄັນແມ່ນວ່າເພິ່ນກໍບໍ່ຮູ້ຫຍັງ ເພິ່ນຢາກເຮັດແນວໃດກໍເຮັດແນວນີ້ນະ ເພິ່ນຢາກໄປໃສເພິ່ນກໍໄປແນວນີ້ນະ. ໂອ້ ມີແຕ່ວ່າສະຫຼຸບໄດ້ເລີຍ ນ້ອງແຕ ອ້າຍບໍ່ຮູ້ລາຍລະອຽດ ແຕ່ວ່າເທົ່າທີ່ຮູ້ກໍຄືເພິ່ນຈົບແລ້ວ. ແມ່ນ ບໍ່ໄດ້ເຮັດຕໍ່ ເດີ ແລ້ວ ໂດຍ ກໍບໍ່ເປັນຫຍັງ ຖ້າແມ່ນວ່າເພິ່ນເຮັດໃຫ້ໄດ້ສ່ຳນັ້ນ ກໍນ້ອງກໍດີໃຈແລ້ວຫັ້ນນະ. ສູ້ຕໍ່ໄປຫັ້ນແຫຼ້ວ ເຈົ້າກໍໄດ້. ເຮັດແນວໃດຊະ ໄດ້ຢ່າລະ ຈຳເປັນແລ້ວ. ອ້າຍກໍບໍ່ໄດ້ຕິເພິ່ນໃດ໋ນ້ອງແຕ ເພິ່ນເຮັດຫຼາຍລະ ເຮັດຊ່ອຍ ຕິຄືກັນ ແຕ່ແບບນີ້ກໍນ້ອງຢາກຮູ້ວ່າ ເອົາ ເປັນຫຍັງຊື່ໆຫັ້ນນະ. ອໍ ເທົ່າທີ່ອ້າຍຟັງນີ້ ຈັກຊິວ່າແນວໃດລະເນາະ ກໍຄືຫຼາຍອັນຢູ່ນ້ອງແຕ ເຫດຜົນກໍໄດ້. ເຈົ້າມີຫຍັງຢາກເວົ້າກັບເພິ່ນນີ້ ໂທມານີ້? ດັບໜຶ່ງ ນ້ອງຢາກຮູ້ຊື່ໆນະວ່າ ນ້ອງຜິດຫຍັງ ຄົນຫຼາຍ ໄດ້ຍິນແຕ່ສຽງຕູ້ໄດ້ຢູ່ບ້ານນີ້ ໄດ້ຍິນຢູ່. ບໍ່ ມັນບໍ່ໄດ້ຍິນປານໃດ. ບໍ່ໄດ້ຍິນກໍດີ. ເອົາ ວ່າແນວໃດ ຊິຄືສຽງວຶ່ນໆຢູ່ນີ້? ເພິ່ນມາແຜ່ບຸ ແຜ່ນັ້ນເດ້ ແຜ່ຕົ້ນ ຈັກໜ້ອຍຈັ່ງເວົ້າ. ນັ້ນ ແກ້ວເບຍກອດເອິກແລ້ວບາດນີ້. ຖາມຕົງໆ ນ້ອງແຕ ອ້າຍຊິຖາມຕົງໆນີ້. ໂດຍ. ພວມອັນເຈົ້າເຫັນຄລິບທຳອິດນີ້ຕົກໃຈບໍ່? ຕົກໃຈ. ອ້າຍ ບໍ່ວ່າແຕ່ເຈົ້າແລ້ວ ຂະໜາດອ້າຍຍັງຕົກໃຈ ເຫັນຄລິບເວົ້າເລີຍລົງ ຄືວ່າປະກາດອັນຢຸດເບິດທຸກຢ່າງແລ້ວ. ອ້າວ ທີແລກວ່າຊິໄດ້ເຮືອນຄົວແລ້ວ. ຜູ້ໃຫຍ່ເພິ່ນກໍມີເຫດຜົນຂອງເພິ່ນຫັ້ນແຫຼະນ້ອງແຕເອີຍ. ແມ່ນ. ເພາະວ່າແລ້ວແຕ່ຈິດໃຈຂອງແຕ່ລະຄົນເດ້. ແມ່ນ. ສຽງດັງວຶ່ນໆຢູ່ເນາະ. ເພິ່ນມາເດ້ ເພິ່ນມາແຜ່ຕົ້ນ. ເຈົ້າກໍບໍ່ໄດ້ຢາກຮ້າຍເພິ່ນບໍ່ ດຽວນີ້ຖາມຕົງໆ ນ້ອງແຕ? ບໍ່ ກະນ້ອງກໍບໍ່ໄດ້ຢາກຮ້າຍ ນ້ອງກະດີໃຈນຳທີ່ວ່າເພິ່ນເຮັດໃຫ້ສ່ຳນັ້ນຫັ້ນນະ. ເພາະວ່າແມ່ນນ້ອງຢາກຮ້າຍ ນ້ອງຢາກຮ້າຍເພິ່ນເຮັດຫຍັງ ເຫດຜົນຫຍັງ ເພາະວ່າເພິ່ນກະແບບຊ່ອຍນ້ອງສ່ຳນັ້ນແລ້ວ ນ້ອງກະດີໃຈນຳຫັ້ນນະ ເພາະວ່າກວ່າບໍ່ໄດ້ຫຍັງຫັ້ນນະ. ແມ່ນແລ້ວ ເຈົ້າຢ່າໄປຄິດຢາກຮ້າຍຄຽດຊັງເພິ່ນ ບໍ່ວ່າບໍ່ເຮັດໃຫ້ຈົນເບິດຈົນແລ້ວຈົນຖ້ວຍ ທັງໆທີ່ບໍ່ໄດ້ເດ້ແບບນະ. ຖ້າແມ່ນວ່າເພິ່ນເຮັດໃຫ້ສ່ຳນີ້ເນາະ ແຕ່ກີ້ນ້ອງບໍ່ແມ່ນວ່ານ້ອງເວົ້າດອກ ນ້ອງບໍ່ມີຫຍັງເລີຍເນາະ ຄັນແມ່ນວ່າໄປຂາຍຢູ່ພຸ້ນແລ້ວ ແມ່ນວ່າບໍ່ໄດ້ເຮັດແຮງກະເຕັກ ນ້ອງບໍ່ມີຫຍັງເລີຍ ຄາແນ່ຍັງໄດ້ສ່ຳນັ້ນຫັ້ນນະ ຄາແນ່ເຮືອນແລ້ວແລ້ວ ຄັນແມ່ນວ່າເພິ່ນຢ່າເຮັດກະແນວນີ້ຫັ້ນນະ. ເຮືອນອັນນີ້ນະ ຫຼັງນີ້ນະ ເພາະວ່າບໍ່ແມ່ນເຮືອນເຈົ້າຜູ້ດຽວໄດ໋ນ້ອງແຕ ເປັນ ບໍ່ ບໍ່ແມ່ນ ນ້ອງຮູ້ແລ້ວຫັ້ນນະ ເພາະວ່າຕັ້ງແຕ່ຕອນນັ້ນແລ້ວ ຂາຍກໍບໍ່ໄດ້ ຢູ່ນະໄດ້ ແບບວ່າ ຢູ່ໄດ້. ແມ່ນ. ເວົ້າງ່າຍໆ ຄັນແມ່ນວ່າອັນນັ້ນກະຮູບແບບເປັນເຮືອນ ຮູບແບບເຮືອນກົກເຮືອນເຄົ້າເລີຍຫັ້ນນະ. ແມ່ນໆໆໆ. ຈັ່ງໃດຄືກິນແຕ່ນ້ຳດຽວນີ້? ມັນຮ້ອນແຮງນ້ອງແຕ ຢູ່ບ້ານເຮົານະ. ອັນນີ້ຄືກັນແຫຼະ ຂະໜາດນີ້ແດດຍັງທົ່ວຟ້າຢູ່. ອໍ. ເປັນໃດນ້ອງແຕ ມີຫຍັງຢາກເວົ້າກັບເພິ່ນນີ້ ຢາກບອກເພິ່ນນະ ຝາກເຖິງເພິ່ນມີບໍ່? ກະມີຢູ່. ມີແນວຢາກຝາກເຖິງເພິ່ນຢູ່ເນາະ. ໂດຍ. ເປັນຫຍັງລະ? ເອົາ ຄລິບນີ້ກະນ້ອງກະຢາກມາຂອບບຸນຂອບຄຸນແມ່ຫັ້ນແຫຼະ. ເຮັດຈັ່ງໃດຊະ ຄັນແມ່ນວ່າແຕ່ກີ້ແຕ່ກ່ອນ ຕັ້ງແຕ່ເລີ່ມເຮັດເຮືອນ ຊື້ດິນຊື້ດອນ ນ້ອງຍັງບໍ່ໄດ້ຂອບບຸນຂອບຄຸນແມ່ ກະນ້ອງກະຂໍໂທດແມ່ອີ່ຫຼີ. ຄັນແມ່ນວ່າແມ່ເບິ່ງຄລິບນີ້ກະໃຫ້ແມ່ກະຢ່າໂກດເຄືອງລູກເດີ ທີ່ວ່າຄັນແມ່ນວ່າລູກບໍ່ເຄີຍຂອບບຸນຂອບຄຸນແມ່ ກະບັດນີ້ກະປີໃໝ່ແລ້ວ ກະໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີ. ສາທຸ. ແມ່ຄົນໃດລະ? ມັນມີສອງຄົນເດ້ ຜູ້ໃຫຍ່ເພິ່ນນະ. ເບິດສອງຫັ້ນແຫຼະເນາະ ຫຼືແບບນ້ອງບໍ່ເຄີຍເອີ້ນຊື່ເພິ່ນແຫຼະ ມັນເອີ້ນຍາກຫັ້ນນະ. ເອີ ທາງເອື້ອຍຈູລີກັບແມ່ກົງວາລີ ນ້ອງແຕເອີຍ. ເຈົ້າຈື່ໄດ້ຢູ່ ບໍ່? ນ້ອງບໍ່ເຄີຍເອີ້ນຊື່ເພິ່ນນະ ນ້ອງຢາກເອີ້ນຍາກໆນີ້. ເຈົ້າກະສະຫຼຸບແລ້ວກໍບໍ່ໄດ້ຄຽດໄດ້ຮ້າຍເພິ່ນເນາະບັດນີ້? ບໍ່ ບໍ່ໄດ້ຄຽດບໍ່ໄດ້ຮ້າຍເພິ່ນ ເພິ່ນເຮັດຊັ້ນນັ້ນນ້ອງກໍດີໃຈແລ້ວ. ມີສິດຫຍັງລາວທີ່ມາຄຽດມາຮ້າຍເພິ່ນເດ້? ແມ່ນ. ເອົາ ມີແຕ່ວ່າໄດ້ຊ່ຳໃດເຮົາກໍເອົາຊ່ຳນັ້ນເນາະ ແຕ່ຢ່າໂລບມາກນະ ເກີດເປັນຄົນເນາະ. ອ້າຍກະຍອມຮັບໃນຄລິບແຕ່ລະຄລິບນະ ອ້າຍບໍ່ວ່າ ບໍ່ໄດ້ເຄີຍບອກສອນເຈົ້າໃຫ້ຂອບບຸນຂອບຄຸນເພິ່ນ ເພາະວ່າອ້າຍວ່າເຮັດແລ້ວແຕ່ອັນຈິດສຳນຶກຂອງແຕ່ລະຄົນນະ ອ້າຍເວົ້ານະ. ໃຜຢາກຂອບຄຸນກໍຂອບຄຸນ ຄັນເດັກນ້ອຍອີ່ຫຼີ ອ້າຍກໍບອກຢູ່ ຂອບບຸນຂອບຄຸນເພິ່ນແດ່ ຈັ່ງຊັ້ນຈັ່ງຊີ້. ແມ່ນ ບັດນ້ອງພັດຍັງຄິດບໍ່ອອກເລີຍນະ ແບບຄິດບໍ່ອອກບໍ່ເຂົ້າເລີຍ ເພາະວ່ານ້ອງກໍມີຫຼາຍຄລິບແດ່ ແບບເວົ້າກໍຫຼາຍ ເວົ້ານ້ອງນະ. ເຮັດແນວໃດລະນ້ອງແຕ ມັນຈົບລະ ມີແຕ່ວ່າເອົາຊ່ຳໄດ້ແລ້ວຫັ້ນແຫຼະ. ແມ່ນ. ເພາະວ່າມັນກະສົມຄວນຢູ່ເນາະ ເຮືອນກະງາມ. ຍ່າເອົາໄປໃສ? ໄປຫາຄວາຍ. ເອົາ ໂອເຄເດີ ຊັ້ນຄັນເຈົ້າບໍ່ວ່າງນະເດີ. ໂດຍ ໂດຍ. ຄັນວ່າອັນນັ້ນກໍໄດ້ ຂ້ອຍລະນອນນຳລູກຢູ່ ພັກຜ່ອນຢູ່. ບໍ່ໄປຖ່າຍຄລິບທາງໃດບໍ່? ບໍ່ ບໍ່ໄດ້ໄປທາງໃດ ມັນເອົາລູກເດ້ຢູ່ເຮືອນເນາະ. ຂ້ອຍລະເຫັນເບີເຈົ້າໂທເຂົ້າມາ ເອົ້າ ນ້ອງແຕມີວຽກອີກແລ້ວນີ້ຫວາ. ແມ່ນຢາກຮູ້ຊື່ໆ. ແມ່ນ ຢາກຮູ້ຊື່ໆວ່າເຫດຜົນຫຍັງຫັ້ນນະ ນ້ອງຜິດຫຍັງແນວນີ້ຫັ້ນນະ. ເຈົ້າຜິດຫຍັງ ຫຼືວ່າແນວໃດ ເຈົ້າຕ້ອງເບິ່ງຄລິບເອື້ອຍຈູລີໃຫ້ຈົບເດີ ຂໍ້ໃດທີ່ລາວ ນ້ອງເບິ່ງແລ້ວຄລິບໜຶ່ງມັນກະຈົບແລ້ວ ແຕ່ແບບນ້ອງບັດພໍດີມາເຫັນໃນຄລິບໂຕເຈົ້າເອົາລົງຫັ້ນນະ ເອົາແລ້ວວ່າເລື່ອງຫຍັງເດ້ ບັດນ້ອງກະຄິດໄດ້ ຄິດໄດ້ຈຶ່ງໂທໄປຫາບ່າວນະ. ອ້າຍກະເຫັນຄືກັນ ຄລິບບ່າວລີເອົາລົງ ເພິ່ນຄຸຍກັບຜູ້ໃຫຍ່ ມີຊ່ຳ ຄວາມໃນໃຈຂອງເພິ່ນມີຫຍັງເພິ່ນກໍບໍ່ໄດ້ປິດອຳ ເພິ່ນກໍເວົ້າອອກໃນຄລິບເບິດແຫຼະ ຕັ້ງແຕ່ໃນຄລິບຫັ້ນແຫຼະ ຕາມທີ່ຂ້ອຍເບິ່ງນະ. ໂອເຄ ໂອເຄ. ມີແຕ່ວ່າເວົ້າງ່າຍໆຊະ ເພິ່ນຢ່າແພງເຈົ້າ ໃຫ້ບໍ່ບາດນີ້ ຂ້ອຍເວົ້າແບບນີ້. ກໍບໍ່ເປັນຫຍັງ. ນ້ອງແຕເອີຍ ອ້າຍກໍບໍ່ຈັກແນວເວົ້າແນວວ່າ ມັນແລ້ວແຕ່ການຕັດສິນໃຈຂອງເພິ່ນ. ອັນນີ້ນະ ເລື່ອງນີ້ນະ ອ້າຍຂໍບອກເຈົ້າເດ້ ມັນບໍ່ກ່ຽວກັບພວກອ້າຍສອງຄົນເດ້. ບໍ່ ນ້ອງກໍບໍ່ໄດ້ເຄີຍວ່າຍົກໃຫ້ຊຸມອ້າຍເບິດ ບໍ່ແມ່ນ ບໍ່ວ່າ ອັນນີ້ມັນກໍແບບເວົ້າງ່າຍໆ ກໍມັນຂຶ້ນກັບດວງໃຜດວງໃຜມັນຫັ້ນນະ. ມັນແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນໄດ໋ນ້ອງແຕເອີຍ. ແມ່ນ. ເອົາ ມີແຕ່ວ່າເຈົ້າຕ້ອງອັນນັ້ນ ບາດນີ້ອ້າຍຊິບອກສອນເລີຍ ເຈົ້າຕ້ອງຮູ້ຈັກປັບປຸງຕົວເອງເດີນ້ອງແຕ ບາດນີ້ ເພາະວ່າເຮົາໄດ້ເບິ່ງໃນຄລິບຜູ້ໃຫຍ່ເພິ່ນອອກມາເວົ້າແລ້ວ ຕົວໃດຂໍ້ທີ່ເຮົາຈຸດ ຕົວໃດຕົກຂາດບົກຜ່ອງລະ ເຮົາຕ້ອງມາປັບປ່ຽນຕົວເອງໃນຈຸດນັ້ນ. ແມ່ນ ເດີ ນ້ອງກໍພະຍາຍາມຢູ່ ນ້ອງກໍຮູ້ແບບ ປັບປ່ຽນຕົວເອງແລ້ວ ເຮັດແນວໃດ ຊະໃຫຍ່ລະ ມັນບໍ່ຄືເດັກນ້ອຍ. ໄດ້ຍິນບໍ່? ໄດ້ຍິນ ໄດ້ຍິນ. ປັບປ່ຽນແນວໃດມັນຊິອັນຈົບຊິງາມຫັ້ນລະນ້ອງແຕເດີ. ໂອເຄ ໂອເຄ. ຮູ້ແລ້ວລະວ່າ ລາຍລະອຽດອ້າຍກໍບໍ່ຮູ້ຄືກັນ. ໂອເຄ ພໍແຫຼະ ສ່ຳນີ້ກໍຮູ້ ສ່ຳນີ້ກໍພໍ. ເພາະວ່າບ່າວລີກະ ເພິ່ນກໍຮູ້ສ່ຳໃນຄລິບຫັ້ນແຫຼະ ເພິ່ນເອົາລົງອັນນັ້ນແຫຼະ ເພາະວ່າຜູ້ໃຫຍ່ເພິ່ນເລົ່າເພິ່ນອອກທຸກຄຳທຸກຕອນລະເດ້. ອ້າຍກໍເບິ່ງຄລິບຈົນຈົບຢູ່. ໂອເຄເດີ. ບາຍບາຍ. ເອົາ ສູ້ໆ ພີ່ນ້ອງເອີຍ. ຫຼັງຈາກທີ່ໄດ້ພູດຄຸຍກັບອັນທາງນ້ອງແຕແລ້ວກະ ຄືເບິ່ງຫັ້ນລະພີ່ນ້ອງເອີຍ ແລ້ວແຕ່ FC ຊິຄອມເມັນ ແລະ ພິຈາລະນາເນາະບາດນີ້. ເພາະວ່າເລື່ອງຂອງເລື່ອງນະ ມັນແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເດີພີ່ນ້ອງເດີເນາະ. ເອົາ ໂອເຄ ບາດນີ້ພີ່ນ້ອງ ຄລິບນີ້ກໍຊິມີພຽງເທົ່ານີ້ລະເດີເນາະ. ລໍເບິ່ງຕອນຕໍ່ໄປ ຄລິບຊິເປັນຈັ່ງໃດກໍໄດ້ເນາະ. ເພາະວ່າທາງອັນບ່າວລີເພິ່ນກໍໄປຫາປ້າວອນ ລາວບໍ່ຢາກລູກພີ່ນ້ອງເອີຍ ລາວບໍ່ຄາວຽກ ເຮົາລະເຝົ້າລູກ ລາວບໍ່ໄດ້ໄປທາງໃດ ວ່າຢາກໄປນຳຢູ່. ຂໍສະແດງຄວາມເສຍໃຈນຳຍາດຕິພີ່ນ້ອງເພິ່ນເດີເນາະ ປ້າວອນໄດ້ເສຍຊີວິດລົງໄປແລ້ວພີ່ນ້ອງເອີຍເນາະ. ມັນຮ້ອນແຮງ ຫັນໃຈຜືດ ກໍເລີຍຈັກວ່າອັນເສຍຊີວິດໂຊສອງສາມມື້ໜຶ່ງພີ່ນ້ອງເອີຍ. ເອົາ ບາຍບາຍ ຄລິບໜ້າຈັ່ງວ່າກັນໃໝ່ເດີ.